າຍດີ ຈະເລີນພອນພໍ່ແມ່ອອກຜູ້ຕິດຕາມທຸກຄົນ. ມື້ນີ້ກະໝ່ອມຈະມີຄລິບມາໃຫ້ຮັບຊົມ. ກະມື້ຫັ້ນພໍດີໝ່ອມເອມອງ ໝ່ອມບ້ານໜອງໂຄ ເພິ່ນໂທມາວ່າຈະໄປຮ້ານໜັງສືກັນ ກະເລີຍຈະໄປທ່ຽວຊື້ໜັງສືໃນຮ້ານໜັງສືກັນ. ກະດຽວເພິ່ນຈະມາແລ້ວ ດຽວຂໍໄປຕຽມຕົວກ່ອນ. ຕອນນີ້ກະໝ່ອມໄດ້ແຕ່ງຕົວລໍໄວ້ຮຽບຮ້ອຍແລ້ວ. ໝ່ອມເອມອງກະມາແລ້ວ. ມື້ນີ້ກະໝ່ອມຢູ່ທີ່ມັນດາເລ ຢູ່ໃນລະແວກພາກກາງຂອງປະເທດພະມ້າ. ກະຊິພາໄປໃນຮ້ານໜັງສື ໄປເບິ່ງເຂົາຂາຍຮ້ານໜັງສື ມີຂາຍຫຍັງບ້າງ. ຂໍໄປລໍຮັບຊົມກັນທີ່ຮ້ານໜັງສື ເພາະວ່າຕອນນີ້ຝົນກຳລັງຕົກ ຈະຕົກນະ ກ້ອງຈະປຽກ. ກະຈັ່ງໃດກະໄປຮັບຊົມກັນທີ່ຮ້ານໜັງສື. ຕອນນີ້ກະມາຮອດທີ່ຮ້ານໜັງສືແລ້ວ ກະດຽວກຳລັງຍ່າງໄປ. ທີ່ນຳໜ້າໄປນີ້ກໍຄືໝ່ອມເອມອງ. ຂໍອະນຸຍາດຖ່າຍຮູບຈັບເພິ່ນ. ສຸດຍອດມື້ນີ້. ເອົາ ຕອນນີ້ໝ່ອມກະມາຮອດທີ່ຮ້ານໜັງສືແລ້ວ ກະຖືວ່າໜັງສືຫຼາຍ. ຕອນນີ້ກະຈະເດີນນຳຫາທ່ຽວເບິ່ງຮ້ານໜັງສືກັບໝ່ອມເອມອງ ກະຈະຕາມໝ່ອມເອມອງໄປ. ພໍດີຮ້ານໜັງສືນີ້ຈະບໍ່ມີໜັງສືພະມ້າເລີຍ ມີແຕ່ພາສາອັງກິດລ້ວນໆ ບໍ່ຮູ້ເລີຍ. ແຕ່ໝ່ອມເອມອງເພິ່ນເກັ່ງເລື່ອງພາສາອັງກິດ ກະຕາມເພິ່ນຢ່າງດຽວ. ຕອນນີ້ກະດຽວໝ່ອມຈະພາໄປທ່ຽວນຳຫາເບິ່ງໃນບໍລິເວນຮ້ານ ຮອບຮ້ານ. ສະບາຍດີ. ນີ້ກະພະອາຈານເອມອງ ສິລິທຳໂມ ບ້ານໜອງໂຄ. ຊ່ວງນີ້ກະເພິ່ນມາຫາບ່ອນໜັງສືອັງກິດນະ ໜັງສືອັງກິດ ອັງກິດທັງນັ້ນເລີຍອະ. ກະໃນການມາເບິ່ງໜັງສືກະຈະບໍ່ມີແຕ່ວ່າຜູ້ໃຫຍ່ນະ ເດັກນ້ອຍ ຜູ້ທີ່ເກັ່ງອັງກິດກະຈະມາຊື້ໜັງສືກັນ. ຖືວ່າໃຫຍ່ເຕີບ ຫຼາຍເຕີບຢູ່. ຕອນນີ້ກະນຳຫາຊ່ວງທີ່ຢາກຈະເບິ່ງວ່າໜັງສືຫຍັງ. ຖືວ່າຮ້ານນີ້ກວ້າງເຕີບ ແຕ່ສະໝຸດທັງນັ້ນ ແຕ່ບອກເລີຍວ່າມີແຕ່ພາສາອັງກິດ ຈະບໍ່ມີພາສາພະມ້າເລີຍ. ຈະບໍ່ມີພາສາອື່ນເລີຍ ພາສາອັງກິດລ້ວນໆທັງໝົດ. ກະທີ່ນີ້ພໍໂຕໝ່ອມບໍ່ໄດ້ອັງກິດ ແຕ່ໝ່ອມເອມອງເກັ່ງ ສຸດຍອດ ຍົກຍູ້ໃຫ້. ແຕ່ເພິ່ນກຳລັງຫາໜັງສື ກະຕາມເພິ່ນຊື່ໆ. ຕອນນີ້ອອກມາຂ້າງນອກກໍຄ່ອຍຍັງຊົ່ວ ແຕ່ຢູ່ຂ້າງໃນມັນບໍ່ມີພາສາພະມ້າເລີຍ ມີແຕ່ອັງກິດ. ແລ້ວຕອນນີ້ອອກມາຂ້າງນອກອີກຊັ້ນໜຶ່ງ ກໍມີພາສາພະມ້າໃຫ້ອ່ານຢູ່. ແຖວໆນີ້ກໍເປັນກ່ຽວກັບທຳມະ ມີພາສາທຳໃຫ້ໄດ້ສຶກສາຮຽນຮູ້ຢູ່. ນີ້ກະວ່າຈະກັບລະ ດຽວຈະໄປຈ່າຍເບ້ຍ ບ່ອນທາງພຸ້ນທີ່ຄົນອັນນັ້ນຢູ່ ກະບ່ອນຈ່າຍເບ້ຍຈ່າຍເງິນຢູ່ເນາະ ບ່ອນທີ່